ຫຶງໂຫດ ຈູດລົດຕົນເອງ ລາມໃສ່ປ້ຳນ້ຳມັນ ຢູ່ບ້ານຜາງແຫ້ງ ນະຄອນຫຼວງວຽງຈັນ. ເຫດການສຸດສະເທືອນຂວັນໃນທ້າຍອາທິດຜ່ານມາ ແມ່ນຍ້ອນຄວາມຫຶງຫວງ ຈຶ່ງຈູດລົດ ແລະ ຕົນເອງ ຈົນເກີດໄຟໄໝ້ປ້ຳນ້ຳມັນຢູ່ຜາງແຫ້ງ. ຜູ້ກໍ່ເຫດເສຍຊີວິດໃນເວລາຕໍ່ມາ. ວັນທີ 9 ມິຖຸນາ 2026 ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນວັນທີ 6 ມິຖຸນາ 2026 ເວລາ 19 ໂມງ ໄດ້ຮັບແຈ້ງຈາກທ້າວ ສິນນະວັດ ເຈົ້າຂອງປ້ຳນ້ຳມັນວ່າ ໄດ້ມີເຫດການໄຟໄໝ້ປ້ຳນ້ຳມັນຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຜ່ານການສອບສວນຮູ້ວ່າ ຜູ້ກໍ່ເຫດຊື່ທ້າວ ວັນເສີນ ຊຶ່ງເປັນລູກຄ້າປະຈຳທີ່ມາໃສ່ນ້ຳມັນຢູ່ປ້ຳດັ່ງກ່າວ ແລະ ໄດ້ພົວພັນແບບຊູ້ສາວກັບນາງ ຍໍ ນາມສົມມຸດ ທີ່ເປັນພະນັກງານຢູ່ປ້ຳນ້ຳມັນມາແຕ່ປີ 2024. ມາຮອດເດືອນ 4 ປີ 2026 ທັງສອງໄດ້ເລີ່ມຫ່າງອອກຈາກກັນ. ວັນທີ 4 ມິຖຸນາ 2026 ນາງ ຍໍ ຈຶ່ງໄດ້ແຊັດບອກເລີກທ້າວ ວັນເສີນ ຈຶ່ງເຮັດໃຫ້ທ້າວ ວັນເສີນ ເກີດຄວາມບໍ່ພໍໃຈ ຈຶ່ງໄດ້ແຊັດມາຂູ່ຕີ ຂູ່ຂ້າຕື່ມອີກ. ນາງ ຍໍ ຈຶ່ງໄດ້ປິດການຕິດຕໍ່ທຸກຊ່ອງທາງ. ໃນມື້ເກີດເຫດຄືວັນທີ 6 ມິຖຸນາ 2026 ເວລາ 19 ໂມງ, ນາງ ຍໍ ໄດ້ມາໄລ່ເງິນຄ່ານ້ຳມັນຢູ່ຫົວຈ່າຍນ້ຳມັນລັອກທີ 1 ແລ້ວທ້າວ ວັນເສີນ ຂີ່ລົດຫົວລາກສີເທົາ ປ້າຍທະບຽນ ບບ 3388 ກຳແພງນະຄອນ ເຂົ້າປ້ຳນ້ຳມັນ ຕຳໃສ່ນາງ ຍໍ ທີ່ນັ່ງໄລ່ເງິນຢູ່ ເຮັດໃຫ້ນາງ ຍໍ ຟຸ້ງອອກ ໄດ້ຮັບບາດເຈັບຫົວແຕກ ຫຍິບ 12 ເຂັມ. ຫຼັງຈາກນັ້ນນາງ ຍໍ ໄດ້ແລ່ນໜີ, ທ້າວ ວັນເສີນ ຈຶ່ງໄດ້ຂີ່ລົດໄລ່ຢຽບ ແລະ ຢຸດລົດ. ຈາກນັ້ນທ້າວ ວັນເສີນ ເອົາຕຸກນ້ຳມັນແອັດຊັງມາເທໃສ່ຕົນຕົວ, ເທໃສ່ລົດຫົວລາກທີ່ຜູ້ກ່ຽວຂັບຂີ່ມາ ແລະ ຍ່າງມາເທໃສ່ລົດກະບະລີໂວ້ຂອງນາງ ຍໍ ທີ່ຈອດຢູ່ທາງຂ້າງຫົວຈ່າຍນ້ຳມັນ ແລ້ວໄດ້ລົງມືຈູດ ເຮັດໃຫ້ເກີດໄຟໄໝ້ຂຶ້ນຢ່າງໄວວາ ແລະ ຮຸນແຮງ ແລະ ໄດ້ຈູດຕົວເອງ. ໄຟໄດ້ໄໝ້ລາມໄປໃສ່ລົດອີກຄັນທີ່ຢູ່ໃນປ້ຳ. ຈາກນັ້ນທ້າວ ສິນນະວັດ ເຈົ້າຂອງປ້ຳນ້ຳມັນມາຮອດສະຖານທີ່ເກີດເຫດ ຈຶ່ງໄດ້ແຈ້ງຕໍ່ກັບພາກສ່ວນທີ່ກ່ຽວຂ້ອງລົງມາລະງັບເຫດ. ຜ່ານການກວດກາຜົນເສຍຫາຍທັງໝົດມີ ລົດຫົວລາກໜຶ່ງຄັນ, ລົດກະບະລີໂວ້ໜຶ່ງຄັນ, ລົດ 12 ລໍ້ແກໜຶ່ງຄັນ, ສະພາບໄຟໄໝ້ເຄິ່ງທາງຫຼັງ, ເພດານປ້ຳນ້ຳມັນເປ່ເພສົມຄວນ, ຫົວຈ່າຍນ້ຳມັນທີ່ບໍ່ໄດ້ໃຊ້ງານເປ່ເພສົມຄວນ, ລົດຈັກເວບ 100 ສີແດງດຳ ເປ່ເພເລັກນ້ອຍ. ນາງ ຍໍ ແມ່ນໄດ້ຮັບບາດເຈັບຫົວແຕກຫຍິບ 12 ເຂັມ. ທ້າວ ວັນເສີນ ຜູ້ກໍ່ເຫດ ແມ່ນໄດ້ເສຍຊີວິດຢູ່ໂຮງໝໍມິດຕະພາບ 150 ຕຽງ ເວລາ 23 ໂມງຂອງວັນທີ 7 ມິຖຸນາ 2026.